ມາຕໍ່ດ້ວຍຂ່າວ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ຂອງປະທານສຸພານຸວົງ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນເກີດປະທານສຸພານຸວົງຄົບຮອບ 117 ປີ. ວັນທີ 13 ກໍລະກົດ 2026 ຄະນະນຳກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຂົ້າວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ ອະນຸສອນສະຖານປະທານສຸພານຸວົງ ຢູ່ທີ່ນະຄອນຫຼວງພະບາງ ແຂວງຫຼວງພະບາງ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນເກີດປະທານສຸພານຸວົງຄົບຮອບ 117 ປີ ແລະ ວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງຄົບຮອບ 75 ປີ 13 ກໍລະກົດ 1951 ເຖິງ 13 ກໍລະກົດ 2026 ເຊິ່ງລັດຖະບານໄດ້ອອກດຳລັດຂອງນາຍົກລັດຖະມົນຕີສະບັບເລກທີ 175/ນຍ ລົງວັນທີ 4 ມິຖຸນາ 2026 ວ່າດ້ວຍການຮັບຮອງເອົາວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ໃນວັນທີ 13 ກໍລະກົດຂອງປີ 1951. ການວາງກະຕ່າດອກໄມ້ໃນຄັ້ງນີ້ ນຳໂດຍສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີບັນດາສະຫາຍຄະນະປະຈຳພັກ, ກຳມະການພັກກະຊວງ, ຄະນະພັກຮາກຖານ, ການນຳແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໃນນາມລັດຖະບານກໍຄືຄະນະພັກຂອງກະຊວງໂຍທາທິການ ແລະ ຂົນສົ່ງ ໄດ້ຍຶດຖືເອົາວັນເກີດຂອງປະທານສຸພານຸວົງເປັນວັນສ້າງຕັ້ງກະຊວງໂຍທາທິການ ແລະ ຂົນສົ່ງ ແລະ ກໍໄດ້ເຂົ້າວາງກະຕ່າດອກໄມ້ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຕໍ່ຄຸນງາມຄວາມດີ, ຜົນງານອັນໃຫຍ່ຫຼວງຂອງປະທານສຸພານຸວົງ ທີ່ໄດ້ອຸທິດຕະຫຼອດຊີວິດເພື່ອຊາດ, ເພື່ອປະຊາຊົນ. ການວາງກະຕ່າດອກໄມ້ໃນຄັ້ງນີ້ແມ່ນເປັນການເຄົາລົບລະນຶກເຖິງຄຸນງາມຄວາມດີອັນປະເສີດຂອງປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ.